ທ່ານຮອງເຈົ້າແຂວງສະຫວັນນະເຂດ ເນັ້ນໃຫ້ການນຳຂັ້ນເມືອງອາດສະພັງທອງ ສືບຕໍ່ປັບປຸງພື້ນຖານໂຄງລ່າງ, ຂະນະທີ່ປັດຈຸບັນ ເມືອງອາດສະພັງທອງຍັງມີຄອບຄົວທຸກຍາກເຖິງ 126 ຄອບຄົວ ແລະ ສາມບ້ານທີ່ຍັງຂາດກະແສໄຟຟ້າຊົມໃຊ້. ປີ 2015 ເຊິ່ງເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ເຊິ່ງມີຫຼາຍພາກສ່ວນຢູ່ແຂວງສະຫວັນນະເຂດກໍຍັງສ້າງຜົນງານຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນຢ່າງເປັນຂະບວນການກວ້າງຂວາງ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 22 ເດືອນມິຖຸນາ ປີ 2015 ນີ້, ທ່ານ ສັນຕິພາບ ພົມວິຫານ ຮອງເຈົ້າແຂວງສະຫວັນນະເຂດ ກໍໄດ້ລົງເຄື່ອນໄຫວຕິດຕາມຊຸກຍູ້ ແລະ ຊີ້ນຳການພັດທະນາເສດຖະກິດສັງຄົມຢູ່ເມືອງອາດສະພັງທອງ. ທ່ານ ລຳທອງ ຂອບສີລາວົງ ເຈົ້າເມືອງອາດສະພັງທອງ ໄດ້ກ່າວລາຍງານໃຫ້ຮູ້ວ່າ ເມືອງອາດສະພັງທອງເປັນເມືອງທົ່ງພຽງ ຕັ້ງຢູ່ຕອນກາງຂອງແຂວງສະຫວັນນະເຂດ, ກວມເອົາເສັ້ນທາງເລກທີ 9 ເຊິ່ງເປັນເສັ້ນທາງແລວເສດຖະກິດຕາເວັນອອກຕາເວັນຕົກ. ອົງຄະນະພັກເມືອງອາດສະພັງທອງໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 7 ຂອງເມືອງໃນທ້າຍເດືອນກັນຍາປີ 2014 ໂດຍເລືອກໄດ້ຄະນະບໍລິຫານງານພັກເມືອງທັງໝົດ 23 ສະຫາຍ, ຍິງສີ່ສະຫາຍ, ມີ 10 ຄະນະພັກຮາກຖານ, ມີ 73 ໜ່ວຍພັກ. ໃນນີ້ມີ 35 ໜ່ວຍພັກໄດ້ຮັບນາມມະຍົດເປັນໜ່ວຍພັກແຂງຮູ້ນຳພາຮອບດ້ານ. ສົກປີ 2014 ຫາປີ 2015 ລວມຍອດຜະລິດຕະພັນພາຍໃນ ຫຼື GDP ທົ່ວເມືອງໄດ້ 447 ຕື້ກວ່າກີບ. ຈັງຫວະການຂະຫຍາຍຕົວໃນລະດັບ 9.32 ສ່ວນຮ້ອຍຕໍ່ປີ, ສະເລ່ຍໃສ່ຫົວຄົນຜູ້ໜຶ່ງໄດ້ 9 ລ້ານກວ່າກີບຕໍ່ປີ. ສ່ວນການສ້າງລາຍຮັບເຂົ້າງົບປະມານຮອດຕົ້ນເດືອນມິຖຸນາປີ 2015 ສາມາດປະຕິບັດໄດ້ 1 ຕື້ 400 ລ້ານກວ່າກີບ, ເທົ່າກັບ 52 ສ່ວນຮ້ອຍຂອງແຜນການປີ. ມີ 37 ບ້ານທີ່ໄດ້ຊົມໃຊ້ກະແສໄຟຟ້າ ແລະ ຍັງອີກສາມບ້ານທີ່ບໍ່ທັນຊົມໃຊ້ກະແສໄຟຟ້າ. ປັດຈຸບັນຍັງມີຄອບຄົວທຸກຍາກພຽງ 126 ຄອບຄົວ, ມີຄອບຄົວພັດທະນາ 6,710 ຄອບຄົວ. ໂອກາດດັ່ງກ່າວ, ທ່ານຮອງເຈົ້າແຂວງສະຫວັນນະເຂດຍັງໄດ້ຍົກໃຫ້ເຫັນຜົນງານ ແລະ ບົດບາດການນຳພາຂອງພັກ ໃນການຍູ້ແຮງຂະບວນການຜະລິດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ເຊິ່ງໄດ້ວາງອອກໃນມະຕິກອງປະຊຸມໃຫຍ່ແຕ່ລະໄລຍະ. ອັນພົ້ນເດັ່ນກໍແມ່ນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງສະຫວັນນະເຂດ, ໂດຍສຸມໃສ່ວຽກງານສີ່ບຸກທະລຸ ແລະ ວຽກງານສາມສ້າງ, ອັນໄດ້ເປັນການເພີ່ມຄວາມສາມາດໃຫ້ພະນັກງານນຳພາຂັ້ນທ້ອງຖິ່ນ ທັງແກ້ໄຂຄວາມທຸກຍາກໃນບ້ານເປົ້າໝາຍໃຫ້ຫຼຸດລົງເທື່ອລະກ້າວ. ທ່ານຮອງເຈົ້າແຂວງສະຫວັນນະເຂດຍັງໄດ້ແນະນຳໃຫ້ຄະນະພັກເມືອງອາດສະພັງທອງ ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນພັກ, ມີການແບ່ງງານ, ພ້ອມນີ້ກໍຕ້ອງສືບຕໍ່ເອົາໃຈໃສ່ລົງກໍ່ສ້າງຮາກຖານ ເພື່ອຍູ້ແຮງການພັດທະນາສາມາດຊ່ວຍເຫຼືອ 126 ຄອບຄົວທີ່ຍັງທຸກຍາກ ແລະ ສາມບ້ານທີ່ຍັງຂາດກະແສໄຟຟ້າຊົມໃຊ້. ສິ່ງສຳຄັນ, ຄະນະພັກເມືອງ ແລະ ຫ້ອງການທີ່ກ່ຽວຂ້ອງ ຕ້ອງມີການຍູ້ແຮງລົງທຶນສຸມໃສ່ປັບປຸງພື້ນຖານໂຄງລ່າງ, ຊຸກຍູ້ຊາວກະສິກອນຮູ້ທຳການຜະລິດຕາມທ່າແຮງ ເພື່ອນຳເອົາຜົນປະໂຫຍດຈາກການເປັນທາງຜ່ານແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືມີເສັ້ນທາງເລກທີ 9 ເຊິ່ງຈຳເປັນຕ້ອງມີການຊຸກຍູ້ໃຫ້ປະຊາຊົນມີການຄ້າຂາຍ ເພື່ອບໍລິການ ແລະ ສ້າງສິ່ງດຶງດູດໃຫ້ແກ່ນັກທ່ອງທ່ຽວນຳອີກ. ໂອກາດນີ້, ທ່ານຮອງເຈົ້າແຂວງສະຫວັນນະເຂດກໍໄດ້ມອບອຸປະກອນກິລາ, ເຄື່ອງກິລາ ແລະ ປຶ້ມຂຽນ ໃຫ້ແກ່ເມືອງອາດສະພັງທອງ ເພື່ອແຈກຢາຍໃຫ້ນ້ອງນັກຮຽນໃນເຂດທີ່ຂາດເຂີນອີກດ້ວຍ.